ບາຍດີເນາະ ນີ້ຈະພາມາຢອດເຊື້ອເຫັດ ອັນທີສອງຕົວນີ້ເນາະ. ອຸປະກອນໃນການຢອດເຊື້ອເຫັດມັນຈະມີຢູ່ສອງສາມຢ່າງເນາະ ຄືຕະກຽງ ແລ້ວກະສະເປເນາະ ແລ້ວກະມີເຊື້ອເຫັດ ແລ້ວກະໄມ້ເກ່ຍເຊື້ອເຫັດເນາະ. ສຳລັບການຢອດຕ່າງໆເນາະ ເຮົາຈະໃຫ້ເບິ່ງເລີຍເນາະ. ເຫັນບໍ່? ເຮົາຈະເກ່ຍເຊື້ອເຫັດໃຫ້ມັນໝຸ່ນກ່ອນເນາະ. ເກ່ຍເຊື້ອເຫັດໃຫ້ມັນໝຸ່ນອອກຈາກແກ້ວມັນເບິດກ່ອນ ແລ້ວເຮົາຈັ່ງຢອດເຊື້ອເຫັດໃສ່ເນາະ. ອອກຊິ ຫົວແຕກ. ລະມັນມືໄດ ຄ້າງ ຄ້າງເພື່ອຂ້າເຊື້ອ. ກ່ອນຈະຢອດ ເຮົາຈະສີດສະເປໃສ່ມືເຮົາເນາະ ຂ້າເຊື້ອເນາະ. ນີ້ ເຮົາຊິປ່ຽນເລີຍ ນີ້ ເອົາຖົງຢາງມາໃສ່ໜ້ອຍຊິເນາະ. ນີ້ຖົງຢາງ ນີ້ຄື ມັນເປັນເນາະ ເກ່ຍເຊື້ອເຫັດ ເຮົາຈະເກ່ຍໃຫ້ມັນໝຸ່ນເລີຍເນາະ ແລ້ວເຮົາຈະຢອດລົງ. ເຮົາຢອດເຊື້ອເກ່ຍໄວ້ ເຮົາຈະເກ່ຍ ເກ່ຍກັນ ເຮົາເກ່ຍເຊື້ອເນາະ. ເຮົາຈະເກ່ຍໄປເນາະ ເຮົາຈະເຮັດແບບນັ້ນ ກະຖ່າຍນີ້ຊື່ເນາະ ຈະເກ່ຍ ເກ່ຍ ເກ່ຍໃຫ້ໝຸ່ນເລີຍເນາະ. ນີ້ ຈະເປັນແບບນີ້ເນາະ. ຫຼັງຈາກນັ້ນເຮົາຈະໄປຢອດໃສ່ເຊື້ອເຫັດເນາະ. ໂອ້ ຕົວນີ້ງາມ ມັນເປັນກ້ອນເລີຍ ມັນຈັບເປັນກ້ອນເລີຍ ເປັນອອກ ນີ້ແມ່ນເຊື້ອເຫັດທີ່ພ້ອມຢອດເນາະ ເຊື້ອເຂົາຈະຂາວເຕັມໝົດແກ້ວເລີຍເນາະ. ເຮົາຈະເກ່ຍເຊື້ອເຫັດໃຫ້ມັນໝຸ່ນເປັນໃນໃຜໃນມັນເນາະ ເຮົາຈັ່ງມາຢອດໃສ່ຂີ້ເດືອຍ. ແກ້ວໜຶ່ງຈະໄດ້ຢູ່ປະມານ 30 ຖົງເນາະ ຕົວນີ້. ສຳລັບການຢອດເນາະ ກໍມີຕະໄຄທີ່ເພື່ອເຮົາຈະໄດ້ອອກເນາະ ເຮົາໜຶ້ງອອກກ່ອນ ເຮົາຈະປ່ຽນໜັງສືພິມອອກເນາະ ເພາະວ່າໜັງສືພິມທີ່ເຮົາໜຶ້ງມັນຈະເປື່ອຍ ເຮົາຈະເອົາໜັງສືພິມໃໝ່ໃສ່ເນາະ. ການຢອດກໍຊິມີແຕ່ຢອດແລ້ວກໍເທໃສ່ເນາະ ຕົວນີ້ເນາະ ເຮັດນີ້ເນາະ ເທໃຫ້ມັນເຕັມປາກ ແລ້ວກໍເອົາສຳລີທີ່ເຮົາເອົາໃສ່ອັດຄືນເນາະ ແລ້ວເອົາໜັງສືພິມໃສ່ໃໝ່ ແລ້ວກໍອັດໄວ້ ຖືວ່າສຳເລັດເນາະ. ນີ້ເນາະ ຖືວ່າສຳເລັດໄປແລ້ວຖົງໜຶ່ງ ມີແຕ່ປະໄວ້ເດືອນກັບ 15 ວັນ ເຮົາກໍຈະໄດ້ພ້ອມເປີດດອກເຫັດ. ສຳລັບຕົວນີ້ແມ່ນເຫັດຂອນຂາວເນາະ ຫຼືວ່າເຫັດຂາວ. ໃສ່ເນາະ ໃສ່ຖົງລະ. ບໍ່ກິນເຫັດຄົນດຽວຕອນນີ້ຄ່ະ ກູບໍ່ທັນໄດ້ຢອດເປັນ. ຂອງກູນີ້ ຄືສຽງໄຜເນາະ ເຫັນບໍ່? ເຫັນ. ມັນຈະເອົາທາງໃດເນາະ? ເອົາກໍເຂົ້າໃຈແລ້ວໄປນີ້ເນາະ ທີ່ຂອງຂ້ອຍຕົວນີ້ພີ່ນ້ອງ ອັນນີ້ ວມັນປ່ຽນສີເດີ ປ່ຽນສີເດີ ກົດລົງໄປອີກ ນັ້ນແຫຼະ. ຄັນມັນບໍ່ອອກຫັ້ນ ເອົາອັນນີ້ເຄຍ ເອົາມືຈັບໃຫ້ມັນເປັນເຊື້ອ. ເຄຍມັນໝຸ່ນໆ ເປັນກ້ອນນີ້ ເປັນແບບນັ້ນ ເຮັດໃຫ້ເນາະ. ຕ້ອງເປັນໜັງຫມີເດ້. ເບິ່ງຄືວ່າຊິປຽກແຮງ ປຽກແຮງແລ້ວເນາະ. ເພາະວ່າອັນນີ້ປຽກບໍ່ມີແຮງ ຖົງກໍບໍ່ແໜ້ນ ບໍ່ອອກ. ຂອງໃຜ? ຂອງໃຜ? ເອີ ມີເດ້ ບໍ່ແຊ ຜົວຈະບອກ ໃຫ້ມັນຂຽວ ກິນຂີ້ເບຍ ມີກໍວ່າອີ່ຫຼີ ຜົມຂ້ອຍໂຄດຢູ່ກັນ ຜົມມີຫຍັງທາງຂຽວ ປິດແລ້ວບໍ່ນີ້? ຍັງ ຍັງ ຍັງ. ເອີ ກິນເອົາ ເຂົາບິດ ເຮົາເຮັດໃຫ້ມັນໄວໆ ເປັນເຮັດໃຫ້ວິດີໂອມັນໄປໄວ ໆ ປັ່ນແລ້ວກໍ ມີເຮັດໄດ້ອັນນັ້ນບໍ່? ຜູ້ກ່ອນນີ້ແມ່ນນະ ເບຣກໄວ້.